ການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳສອງຊາດລາວ-ຫວຽດນາມ. ການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳສອງຊາດລາວ-ຫວຽດນາມ ໄດ້ຈັດຂຶ້ນໃນຕອນແລງຂອງວັນທີ 16 ພຶດສະພາ 2025 ນີ້ ຢູ່ທີ່ຫໍວັດທະນະທຳບັນດາເຜົ່າຫຼັກ 7 ແຂວງຈຳປາສັກ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ, ມີທ່ານປະທານແນວລາວສ້າງຊາດແຂວງຈຳປາສັກ, ມີທ່ານ ຕຸ້ຍ ເກີແຮງ ຫົວໜ້າໂຮງນະຄອນກາຍະສິນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີຄະນະແນວລາວສ້າງຊາດ, ມີທ່ານຫົວໜ້າສິລະປະກາຍະສິນ ພ້ອມດ້ວຍນັກສະແດງກອງກາຍະສິນແຫ່ງ ສສ ຫວຽດນາມ, ມີບັນດາທ່ານຈາກພະແນກການອ້ອມຂ້າງແຂວງ, ບັນດາທ່ານຈາກສອງກຳລັງ ປກສ ປກສ, ອົງການຈັດຕັ້ງມະຫາຊົນ, ສະມາຄົມຫວຽດນາມເຂົ້າຮ່ວມ. ໃນພິທີ, ທ່ານ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກແຂວງ ໄດ້ກ່າວວ່າ ການຈັດການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳສອງຊາດລາວ-ຫວຽດນາມ ຈຸດປະສົງກໍເພື່ອສ້າງຂະບວນການຕ້ອນຮັບວັນຄ້າຍວັນເກີດປະທານ ໂຮຈິມິນ ຄົບຮອບ 135 ປີ ແລະ ວັນຄ້າຍວັນເກີດປະທານ ໄກສອນ ພົມວິຫານ ຄົບຮອບ 105 ປີ. ຈາກນີ້, ທ່ານກໍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ, ສາຍພົວພັນອັນດູດດື່ມຂອງສອງຊາດລາວ-ຫວຽດນາມ, ຄືດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ລາວ-ຫວຽດນາມ ປຽບເໝືອນອ້າຍເອື້ອຍນ້ອງ ຮ່ວມອຸທອນກ້ອນເລືອດດຽວກັນ. ປະຊາຊົນສອງຊາດມີມູນເຊື້ອສາຍພົວພັນຮັກກັນຢ່າງດູດດື່ມ, ບໍລິສຸດຜຸດຜ່ອງ, ຄຽງບ່າຄຽງໄຫຼ່, ຮ່ວມຄຸ້ມຄອງສູ້ຮົບອັນດຽວກັນ, ຮ່ວມສຸກຮ່ວມທຸກ ເພື່ອຕີເອົາຊະນະສັດຕູດຽວກັນ, ເຂົ້າເມັດຫັກ ຜັກເສັ້ນໜຶ່ງ ກໍໄດ້ບິແບ່ງກັນກິນ, ຊ່ວຍເຫຼືອເບິ່ງແຍງກັນ ຄືກັບອ້າຍນ້ອງ. ແລະ ໃນໄລຍະປະເທດຊາດໄດ້ມີການປົດປ່ອຍ ຍິ່ງເພີ່ມທະວີສາຍພົວພັນແບບພິເສດຮອບດ້ານ, ຮ່ວມກັນພັດທະນາປະເທດຊາດລາວ-ຫວຽດນາມໃຫ້ຮຸ່ງເຮືອງສີວິໄລ. ດັ່ງຄຳເວົ້າຂອງປະທານ ໂຮຈິມິນ ເວົ້າວ່າ, ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍ, ຂວາງຂັ້ນກໍດຸງໄປ. ສອງຊາດລາວ-ຫວຽດນາມໄດ້ຝັງຄວາມຮັກຢູ່ໃນໃຈ, ໂຮງຮາທັງແມ່ຂອງບໍ່ເລິກປູນປານໃດ. ເຖິງວ່າພູຜາຈະເຊາະເຈື່ອນ, ແມ່ນ້ຳລຳເຊຈະເຫື່ອແຫ້ງປານໃດກໍຕາມ, ແຕ່ສາຍພົວພັນອັນຍິ່ງໃຫຍ່, ຄວາມສາມັກຄີແບບພິເສດຂອງສອງຊາດລາວ-ຫວຽດນາມ ບໍ່ມີມື້ຈະຈາງໄດ້. ການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳຂອງສອງຊາດລາວ-ຫວຽດນາມໃນຄັ້ງນີ້ ເພື່ອເປັນການອະນຸລັກປົກປັກຮັກສາຮີດຄອງປະເພນີອັນດີງາມຂອງສອງຊາດ, ໂດຍສະເພາະສິລະປະດົນຕີ, ສິລະປະບົດຟ້ອນລຳ ຫຼື ການສະແດງຕ່າງໆທີ່ເປັນເອກະລັກ, ເປັນມູນເຊື້ອປະຈຳຊາດ. ພ້ອມກັນນັ້ນຍັງເປັນການໂຄສະນາເຜີຍແຜ່ມູນເຊື້ອສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດລາວ-ຫວຽດນາມ, ຫວຽດນາມ-ລາວ ສອງຊາດ ເພື່ອໃຫ້ປະຊາຊົນຄົນຮຸ່ນໜຸ່ມເກີດໃໝ່ໃຫຍ່ລຸນ ໄດ້ຮັບຮູ້ເຂົ້າໃຈ, ເຫັນໄດ້ຄວາມໝາຍຄວາມສຳຄັນ ແລະ ເຫັນໄດ້ຄຸນຄ່າທາງດ້ານວັດທະນະທຳອັນດີງາມ, ເອກອ້າງທະນົງໃຈ ແລະ ພາກພູມໃຈໃນຄວາມເປັນຊາດຕົນ. ນອກຈາກນີ້, ການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳຂອງສອງຊາດລາວ-ຫວຽດນາມໃນຄັ້ງນີ້, ການສະແດງສິລະປະວັນນະຄະດີ ແລກປ່ຽນວັດທະນະທຳຂອງສອງຊາດຫວຽດນາມ ເປັນເຫດການໜຶ່ງທີ່ມີຄວາມໝາຍຄວາມສຳຄັນ ໂດຍການສະແດງລະຄອນສັ້ນກ່ຽວກັບຄວາມຮັກຂອງລຸງໂຮ ທີ່ມີຕໍ່ປະເທດຊາດ ແລະ ປະຊາຊົນຫວຽດນາມ ໂດຍຜ່ານຕົວລະຄອນ ແລະ ນັກສະແດງທີ່ຫາເບິ່ງຊົມໄດ້ຍາກ. ພາຍຫຼັງເປີດພິທີແລ້ວ, ບັນດາທ່ານທີ່ເຂົ້າຮ່ວມກໍໄດ້ຮັບຊົມການສະແດງສິລະປະຈາກສູນວັດທະນະທຳເດັກ ແລະ ການສະແດງສິລະປະກາຍະສິນຈາກ ສສ ຫວຽດນາມ ຫຼາກຫຼາຍລາຍການ, ເຊິ່ງເປັນການສ້າງສີສັນບັນຍາກາດທີ່ຄຶກຄື້ນມ່ວນຊື່ນ.